ແມ່ໄປທາງປະທານເພິ່ນເນາະ ທາງປະທານບ້ານໃຫຍ່ເພິ່ນ ໄປສຶກສານຳເພິ່ນ ເພິ່ນກໍວ່າແນວນີ້ນະບໍ່ເປັນໃດ ເພິ່ນເວົ້າ ເລຂາເພິ່ນເວົ້ານະ ຖ້າວ່າສິດນັ້ນມັນມີເຊັນຊື່ໃຜ ມອບໃຫ້ໃຜ ເວລາຊື້ເວລາຂາຍ ຫຼືວ່າເວລາເຮັດເຮືອນເຮັດຊານນະໃຫ້ໃຜ ເພິ່ນເວົ້າ. ແລ້ວເພິ່ນກໍຮູ້ຈັກດຽວນີ້ ແລ້ວແມ່ກໍ ມັນເປັນໄປບໍ່ໄດ້ ແມ່ກໍຊິໃຫ້ເປັນໄປຕາມນັ້ນເລີຍເນາະ ຈະໃຫ້ເພິ່ນຮູ້. ອໍ ແຕ່ວ່າມື້ວານນີ້ມັນຍັງບໍ່ຊັດເຈນແມ່ນບໍ່ແມ່? ບໍ່ຊັດເຈນບໍ່ມື້ວານນີ້ ໃນເລື່ອງການໃຜຢູ່ໃຜໄປເນາະ? ແຕ່ວານນີ້ນະ ໂດຍ ຈັກທີນກໍວ່າ ແຕ່ວ່າໃຫ້ນ້ອງໄລຂຶ້ນພຸ້ນແລ້ວກໍເມຍນະ ບັດນີ້ນະສອງຄົນເຂົາມັນບໍ່ຢາກຈາກກັນເດ້ ບໍ່ຈິດ. ສອງຄົນໃຜກໍ ປ້າກັບນ້ອງໄຂ່ເຂົານະ ເຂົາບໍ່ໄດ້ຢາກຈາກກັນດຽວນີ້ນະ. ເອີ ເນາະ. ນ້ອງໄລມັນເປັນຫຍັງມັນຈັ່ງບໍ່ຮູ້ວ່າບໍ່ມີບັນຫາຫຍັງ ກໍວ່າມີ ກໍຮູ້ຢູ່ບໍ່ມີ ມັນເປັນຫຍັງຈັ່ງຢູ່ນຳກັນບໍ່ໄດ້. ອັນເລື່ອງຢູ່ນັ້ນນະ ຢູ່ແຕ່ຄາວແຕ່ພຸ້ນ ເຂົາພໍໃຈສອງຄົນເຂົາ. ສ້າງເປັນຄອບ ເຂົາເວົ້ານ້ອຍໆກໍຢ່າມັນ ເຂົາກໍເວົ້າຖືກຕ້ອງຄອງກັນ. ແຕ່ບໍ່ຕຽງເຮົາກໍບໍ່ໄດ້ຊາ ລາວວ່າຜູ້ໃຫຍ່ໃຈດີເພິ່ນພຸ້ນບອກມານີ້. ໂດຍ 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 ເອົາ ກະ ມາຊ່ວຍນະ ຍັງແລ້ວບໍ່ ເພິ່ນວາງໃຫ້ໃຜບໍ່ ຢາກຈັກໂຕນີ້ນະ. ໂອ້ ຢາກຈັກໂຕນີ້ເນາະ ໂຕນີ້ນະ ມາຄຸ້ມຄອງເຂົາ ເພິ່ນເວົ້າ. ເຊັນໃຫ້ໃຜ ໃຫ້ເວົ້າປາກເປົ່າ. ເພື່ອວ່າໃຫ້ມັນຍາກເມື່ອໜ້າເມື່ອໃນອີກ ໃຫ້ມັນຈົບໆໄປເລີຍ. ມື້ວານນີ້ນະ ຄືເວົ້າຕາມນັ້ນ ແຕ່ວ່າຍັງເວົ້າອັນນັ້ນຢູ່ເນາະ ແຕ່ບັດນີ້ຕ້ອງມີຫຼັກຖານພະຍານເນາະ ບັດນີ້ເນາະ. ຄວາມຢາກໃຫ້ວ່າຄວາມໂກຊື່ວັນນີ້ນະ. ໂອ້ ໂດຍ ຫາກະລ້າງລົດແລ້ວ. ໂດຍແມ່ ສະບາຍ. ໂດຍ ວ່າຈັ່ງໃດເນາະ? ເວົ້າໃໝ່ ເວົ້າໃໝ່. ໂດຍ ຍິນບໍ່? ໂດຍ ໂດຍ ອາໂລ ໂດຍ ວ່າມາເລີຍແມ່ເອີຍ ທາງສັນຍານບໍ່ມີເດ້ນີ້ ບໍ່ມີ ທາງແມ່ບໍ່ມີສັນຍານເດ້ນີ້. ໂອເຄ ໂອເຄແມ່. ໂດຍ ໂດຍ ອັນນ່າ ເລື່ອງອັນແຕ່ເມື່ອວານນີ້ບໍ່ຕຽງມາ ຍັງບໍ່ໄດ້ຈົບເດີລູກເດີ ຍັງຊິໄດ້ເອີ້ນມາອີກເທື່ອໜຶ່ງເດີ. ເອີ້ນທາງອ້າຍຕຽງບໍ່? ແມ່ນ ທາງອ້າຍຕຽງ ແລ້ວກະທາງເລື່ອງທີ່ວ່າມັນພົວພັນມາກັບມັນ ແນວໃດກໍແລ້ວແຕ່ລາວກັບອີ່ແຕ່ຫັ້ນ ໃຫ້ມາເວົ້າໃຫ້ມັນຈົບ. ໃຫ້ໃຜແດ່ແມ່ໄປນຳ ມື້ໃດເກາະ? ແຕ່ວ່າແມ່ຍັງຜ່ານເພິ່ນອີກກ່ອນ ດຽວກັນແມ່ຊິບອກເນາະ. ໂອ້ ໂດຍ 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 ແຕ່ວ່າຕອນນີ້ຍັງບໍ່ໄດ້ອັນນ່າ ຍັງບໍ່ໄດ້ບອກກັບທາງອັນນ່າແຂກຄົນບໍ່? ຍັງບໍ່ໄດ້ບອກກັບທາງຜູ້ໃຫຍ່ເພິ່ນບໍ່? ຍັງ ຍັງ ຍັງ. ຍັງ ຈຸລວງລູກໄວ້ຊື່. ໂອ້ ຄັນລູກກໍໄປນຳບໍ່ມື້ນະ? ເອົ້າ ກໍແລ້ວແຕ່ ລູກຊິມານຳກໍມາ ແລ້ວກໍຄືວ່າຊິເປັນຫຍັງ ແຕ່ວ່າເລື່ອງບໍ່ຈິດນະບໍ່ມີຫຍັງເດີ ແມ່ເວົ້າວ່າ ໂດຍ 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 ໂດຍ. ຮາໂລ ໂດຍນ້ອງ ໂດຍ ໂດຍ ວ່າຈັ່ງໃດນໍ? ມີສັນຍານ. ເອົາ ບາດນີ້ກໍໄດ້ ໂຕນີ້ບໍ່ແມ່ນແລ້ວຊັ້ນພີ່ນ້ອງເອີຍເນາະ. ຫາກະລ້າງລົດພີ່ນ້ອງເນາະ ຫາກະລ້າງລົດແລ້ວເນາະ. ມີສັນຍານ ເບິ່ງໆ ຄຸຍກ່ອນ ຄຸຍກ່ອນ ຄຸຍໃຫ້ເຂົ້າໃຈກ່ອນ. ໂອ້ຍ ກັບໃຜບໍ່? ຮະ? ກັບໃຜຢູ່ໃນຖົງຕົວນີ້ ໜຶ່ງ ລອງຄິດ ໂອ້ຍ ແຕ່ເປັນຈັ່ງໃດຈິດໃຈຊະຕອນນີ້ ຍັງຮູ້ສຶກແນວໃດ? ກໍເຮົາກໍບໍ່ຈັກໄດ້ຕອນນີ້ ໄຄແດ່ລະບໍ່? ໂດຍ ກໍຍັງໄຄແດ່ຢູ່ແຫຼະ ເພາະແຕ່ວ່າຕຸກກັບປ້າເພິ່ນແລ້ວກໍຍັງເຮັດໃຈບໍ່ໄດ້ ເພິ່ນກໍຍັງໄຫ້ຍັງຫຍັງຢູ່ນຳກັນແຫຼະ ເພາະວ່າເພິ່ນກໍເຄີຍຢູ່ນຳກັນ. ອໍ ຢູ່ໃສ? ນອນຢູ່ພຸ້ນບໍ່? ນອນຢູ່ໃສ? ນອນຢູ່ເຮືອນຫຼັງນັ້ນນະ? ຢູ່ເຮືອນເພິ່ນ ນ້ອງລົງມາເອົາລົດວ່າຊິໄປແປງ ເພາະວ່າປ້າເພິ່ນກໍຍັງຢູ່ນີ້ແຫຼະ ເພິ່ນລົງມາຫຼິ້ນນຳຕຸກ ເພິ່ນກໍຍັງໄຫ້ຢູ່ນີ້ແຫຼະ. ອໍ ແຕ່ວ່າຫາກບໍ່ໄດ້ນອນບໍ່ຄືນນີ້? ນອນບໍ່? ນອນຢູ່ ເພາະວ່າແມ່ໃຫຍ່ເພິ່ນບອກວ່າໃຫ້ຂຶ້ນນອນ ຢ້ານມັນມີເລື່ອງອີກ ເພິ່ນວ່າ. ໂຍ ກະເບິ່ງເອົາ ເຮັດເອົາເນາະ ເຮັດໄດ້ຊະ ໂຕນີ້ກະມັນວ່າບໍ່ໄດ້ ອັນນີ້ກະບໍ່ຈັກຄວາມວ່າ ນີ້ກະໃນເມື່ອເພິ່ນເຖິງຂັ້ນນັ້ນແລ້ວ ແຕ່ວ່າໂຕນີ້ຍັງບໍ່ແລ້ວເນາະ ຍັງຕ້ອງໄດ້ເອີ້ນນາຍບ້ານມານັ່ງລວມກັນໃໝ່ເນາະ ແມ່ນບໍ່? ຍັງບໍ່ແລ້ວຢູ່ບ່າວ. ພຸ້ນແຫຼະ ດຽວຫາກອ້າຍຕຽງໄດ້ ຊິບອກລາວແນວໃດກໍ? ກໍນ້ອງກໍຍັງບໍ່ຮູ້ຄືກັນແຫຼະກັບອ້າຍຕຽງເພິ່ນ. ທາງນາຍບ້ານເພິ່ນກໍຊິໂທຫາກັນຫັ້ນແຫຼະເນາະ. ໂດຍ ດຽວແມ່ຊິພົວພັນຫາໃໝ່ ບໍ່ຈິດເອີຍ. ໂດຍ ໂດຍ ແມ່ເອີຍ ເຮັດຈັ່ງໃດຊະ ໂອ້ຍ ບໍ່ຢາກໃຫ້ມັນເກີດເລື່ອງເກີດລາວເດ້ແມ່ເອີຍ ແຕ່ວ່າມັນເປັນແນວນີ້ນີ້ເນາະ. ກະອັນນັ້ນແຫຼະ ເວົ້ານະ ແມ່ກໍບໍ່ຢາກໃຫ້ມັນເກີດ ແຕ່ວ່າມັນເປັນຈັ່ງຊີ້ແລ້ວກໍຊິບໍ່ຈັກແນວວ່າ. ກໍຢາກຮູ້ຕົວຈິງວ່າມັນຊິເຊັນຮັບເຊັນມອບໃຫ້ໃຜແທ້ນະ ແມ່ຊິຖາມຄືນ ຈາກນາຍບ້ານມາອີກເທື່ອໜຶ່ງນະ. ຢາກຮູ້ ເອົາ ມາແຕ່ບ້ານໃຫຍ່ພຸ້ນ. ຢາກຮູ້ຫຼັກໆເລີຍວ່າ ຢາກຮູ້ຫຼັກໆເລີຍວ່າ ດິນຕອນນີ້ ເຮືອນຫຼັງນີ້ຊິມອບໃຫ້ໃຜກັນແທ້ເທົ່ານັ້ນແມ່ນບໍ່ແມ່? ແມ່ນ ຢາກມອບໃຫ້ໃຜກັນແທ້ ຫຼືວ່າໜຶ່ງມາແລ້ວຢາກຖາມວ່າ ພວກອັນຜູ້ໃຫຍ່ໃຈດີເພິ່ນນະມາຊ່ວຍເຫຼືອວ່າມາ ຄັນມັນເວົ້າພາສາບ້ານເຮົາກໍຄືວ່າພານເນາະ. ພານບໍ່? ຄືວ່າຄູວ່າຊັ້ນຊະ ແລ້ວຍັງມາຢາກໄດ້ຄືນຢູ່ບໍ່? ແມ່ຢາກຖາມຕົວນີ້ແຫຼະ ຢາກເຮັດແນວໃດກໍໄດ້ບໍ່? ເຂົາບໍ່ມີສິດບໍ່? ຫຼືວ່ານ້ອງໄລນີ້ບໍ່ມີສິດບໍ່? ຊິມອບໃຫ້ໃຜ? ໂອ້ ມັນບໍ່ມີສິດ ແລ້ວບັດນີ້ຜູ້ນັ່ງນົບນັ່ງຂາບນັ້ນແມ່ນໃຜ? ແມ່ນນ້ອງໄລ. ຊື້ຂາຍແມ່ນໃຜ? ນ້ອງໄລ. ແມ່ນບໍ່ ບໍ່ຈິດ? ໂຍ ເນາະ ມື້ນັ້ນບໍ່ໄດ້ຮູ້ນຳເລີຍ ກໍຊິວ່ານີ້ແມ່ເອີຍ ມີແຕ່ຊື່ໃຜຊະເນາະ. ໂຕນີ້ເຮົາຊິບໍ່ເວົ້າຊະແມ່ ມີແຕ່ວ່າຫຼັກໆເລີຍ ອັນນ່າ ສິ່ງທີ່ແມ່ໂທມາຫາມື້ນີ້ນະ ສະເພາະວ່າຍັງບໍ່ທັນທົ່ວເນາະ ແລ້ວທັນທົ່ວເນາະ. ແມ່ນໆໆ ແລ້ວ ຍັງບໍ່ແລ້ວ. ບໍ່ຮັບກໍມີວ່າວານນີ້ ພ້ອມທັງບາງເທື່ອ ແຕ່ເວົ້າໄປບໍ່ທັນ ບໍ່ໄດ້ຟັງແມ່ເລີຍນະ ເວົ້າໄປທາງນັ້ນເບິດ. ບັດມື້ເວົ້ານຳແມ່ຢູ່ເບື້ອງຕົ້ນບໍ່ໄດ້ເວົ້າແບບນີ້. ໂອ້ ບັດພໍວ່າເຮັດ ມາເວົ້າ ເວົ້າເລື່ອງໃໝ່ເລີຍແຫຼະ. ຢ້ານລາວເຫັນຕອນນ້ອງໄຊລາວອາລົມຮ້ອນຕອນນັ້ນແຫຼະ ອັນນະ ກໍຊິວ່າ. ບັດນີ້ແມ່ໄປທາງປະທານເພິ່ນເນາະ ທາງປະທານບ້ານໃຫຍ່ເພິ່ນ ໄປສຶກສານຳເພິ່ນ ເພິ່ນກໍວ່າແນວນີ້ນະບໍ່ເປັນໃດ ເພິ່ນເວົ້າ ເລຂາເພິ່ນເວົ້ານະ ຖ້າວ່າສິດນັ້ນມັນມີເຊັນຊື່ໃຜ ມອບໃຫ້ໃຜ ເວລາຊື້ເວລາຂາຍ ຫຼືວ່າເວລາເຮັດເຮືອນເຮັດຊານນະໃຫ້ໃຜ ເພິ່ນເວົ້າ. ແລ້ວເພິ່ນກໍຮູ້ຈັກດຽວນີ້ ແລ້ວແມ່ກໍ ມັນເປັນໄປບໍ່ໄດ້ ແມ່ກໍຊິໃຫ້ເປັນໄປຕາມນັ້ນເລີຍໂລດ ຈະໃຫ້ເພິ່ນຮູ້. ອໍ ແຕ່ວ່າມື້ວານນີ້ມັນຍັງບໍ່ຊັດເຈນແມ່ນບໍ່ແມ່? ບໍ່ຊັດເຈນບໍ່ມື້ວານນີ້ ໃນເລື່ອງການໃຜຢູ່ໃຜໄປເນາະ? ແຕ່ວານນີ້ນະ ໂດຍ ຈັກທີນກໍວ່າ ແຕ່ວ່າໃຫ້ນ້ອງໄລຂຶ້ນພຸ້ນແຫຼະ ກໍເມຍນະ ບັດນີ້ນະ ສອງຄົນເຂົາມັນບໍ່ຢາກຈາກກັນເດ້ ບໍ່ຈິດ. ສອງຄົນໃຜກໍ ປ້າກັບນ້ອງໄຂ່ເຂົານະ ເຂົາບໍ່ໄດ້ຢາກຈາກກັນດຽວນີ້ນະ. ເອີ ເນາະ. ນ້ອງໄລມັນເປັນຫຍັງມັນຈັ່ງບໍ່ຮູ້ວ່າບໍ່ມີບັນຫາຫຍັງກໍວ່າມີ ກໍຮູ້ຢູ່ບໍ່ມີ ມັນເປັນຫຍັງຈັ່ງຢູ່ນຳກັນບໍ່ໄດ້. ອັນເລື່ອງຢູ່ນັ້ນນະ ຢູ່ແຕ່ຄາວແຕ່ພຸ້ນ ເຂົາພໍໃຈສອງຄົນເຂົາ. ສ້າງເປັນຄອບ ເຂົາເວົ້ານ້ອຍໆກໍຢ່າມັນ ເຂົາກໍເວົ້າຖືກຕ້ອງຄອງກັນ. ແຕ່ບ່າວຕຽງເຂົາກໍບໍ່ໄດ້ຊາ ລາວວ່າຜູ້ໃຫຍ່ໃຈດີເພິ່ນພຸ້ນບອກມານີ້. ໂດຍ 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 ເອົາ ກະ ມາຊ່ວຍນະ ຍັງແລ້ວບໍ່ ເພິ່ນວາງໃຫ້ໃຜບໍ່ ຢາກຈັກຕົວນີ້ນະ. ໂອ້ ຢາກຈັກຕົວນີ້ເນາະ ຕົວນີ້ນະ ມາຄຸ້ມຄອງເຂົາ ເພິ່ນເວົ້າ. ເຊັນໃຫ້ໃຜ ໃຫ້ເວົ້າປາກເປົ່າ. ເພື່ອວ່າໃຫ້ມັນຍາກມື້ໜ້າມື້ໃນອີກ ໃຫ້ມັນຈົບໆໄປເລີຍ. ມື້ວານນີ້ນະ ຄືເວົ້າຕາມນັ້ນ ແຕ່ວ່າຍັງເວົ້າອັນນັ້ນຢູ່ເນາະ ແຕ່ບັດນີ້ຕ້ອງມີຫຼັກຖານພະຍານເນາະ ບັດນີ້ເນາະ. ຄວາມຢາກໃຫ້ວ່າຄວາມໂກຊື່ວັນນີ້ນະ. ນັ້ນແຫຼະ ກະມັນ ແມ່ນໆໆໆ ນ້ອງໄຊພ້າວໃຈຮ້ອນໂພດຫັ້ນນະ ກໍຊິວ່ານີ້ຫັ້ນນະ ໂຕນັ້ນແຫຼະ ໂຕນັ້ນແຫຼະ ໂຕທາງໃນບ້ານເພິ່ນຟັງກໍໄດ້ ເພິ່ນເຫັນນະ. ທາງຫ້ອງມັນຮ້ອນແຫຼະ. ນັ້ນແຫຼະຊະແມ່ເອີຍ ມີແຕ່ອັນນັ້ນບໍ່? ຜູ້ໄກດອກ ລູກໆຫຼານໆນີ້ແຫຼະ ມັນກະ ນີ້ມັນກະຈະວ່າແຫຼະວ່າ ມີແຕ່ວ່າຍັງບໍ່ຈັກມື້ເນາະແມ່ເນາະ ຍັງບໍ່ຈັກມື້ເນາະ. ດຽວແມ່ຊິເຄຍແລ້ວ ແມ່ຊິບອກ ຊິປະສານຫາເພິ່ນວ່າເພິ່ນຈະເອົາມື້ໃດ. ໃຫ້ເພິ່ນເອົາມາ ໃຫ້ແຕ່ຫັ້ນ ເຊັນມອບເຊັນຫຍັງໃຫ້ເອົາມາ ຖ້າບໍ່ເອົາມາແລ້ວມັນບໍ່ຈົບ. ບັດທີນີ້ນະ ສຸດທ້າຍນີ້ຄືຈຸດປະສົງທັງພໍ່ກັບແມ່ ຫຼືວ່າທັງນ້ອງໆນີ້ ຄືຖ້າໄປອີກບັດນີ້ນະ ຕ້ອງໃຫ້ນ້ອງແຕໄປນຳແມ່ນບໍ່ແມ່? ແມ່ນໆໆ ໃຫ້ມາເຄຍໃຫ້ມັນຈົບໂລດ. ຖ້າຫາກວ່າບໍ່ມີໃຜຕິດຕໍ່ຫານ້ອງເພິ່ນໄດ້ເດ້ຊະແມ່? ອ້າວ ກໍແລ້ວແຕ່ລາວແລ້ວ ບໍ່ຕຽງ ລາວຊິຄົ້ນຄວ້າແບບໃດ? ແຕ່ວ່າແນວໃດກໍຕ້ອງໃຫ້ ແນວໃດກໍຕ້ອງໃຫ້ນ້ອງແຕມາໃຫ້ໄດ້ແມ່ນບໍ່ແມ່? ແມ່ນ ໃຫ້ໄດ້ມາບ້ານນີ້ ມາເຊັນນີ້ ມາເວົ້ານີ້ ແນວໃດໃຫ້ມັນຈົບ. ຖ້າບໍ່ມາແລ້ວ ເລື່ອງນີ້ນະ ມັນຊິຍາວ. ໄດ້ໂທຫາທາງອ້າຍຕຽງແລ້ວບໍ່ແມ່ເອີຍ? ບໍ່ຕິດເລີຍ. ໂດຍ ໄດ້ໂທຫາທາງອ້າຍຕຽງແລ້ວບໍ່ວະ? ຍັງ ຍັງ. ໂທຫາລາວນຳແດ່ ໂທບອກລາວນຳແດ່ວ່າ. ຊິບອກດອກ. ນັ້ນແຫຼະ ຈັ່ງວ່າ ໂອ້ຍເນາະ ເຮົາກໍບໍ່ໄດ້ວ່າຫຍັງ ເຮົາກໍວ່າມີແຕ່ໃຫ້ຮັກແພງກັນຫັ້ນແຫຼະ ໃນຄວາມເຮົາເຫັນບໍ່ ເຮົາເຂົ້າໄປແຕ່ລະເທື່ອ ໃຫ້ຮັກແພງກັນ. ກິນດີ ລູກນະກໍບໍ່ຕິດອກ ກໍແມ່ເວົ້າວ່ານີ້ ມັນກໍຕຳໄປຫຼາຍຄົນຢູ່ເນາະ ແຕ່ວ່າກໍໄດ້ກໍຂໍໂທດຂໍອະໄພ ແລ້ວກໍຢາກຮ້າຍ ກິນເອີຍ ກໍໄດ້ຍ້ອນລູກ ແມ່ນ ທາງອ້າຍເພິ່ນນີ້ຢູ່ນຳເປັນຫຼັກເປັນຖານ ຖືວ່າຄັນອ້າຍຢູ່ນຳເຂົາກໍຊ່າງມີພໍ່ຜູ້ໜຶ່ງນະ ບັດນີ້ໃຫ້ເຂົາຢູ່ໄປໄດ້ບັດນີ້ ເຮືອນກໍເຮືອນຢູ່ແຕ່ພຸ້ນ ພໍ່ແມ່ກໍຢູ່ພີ້ ອ້າຍກໍຢູ່ພຸ້ນ ອ້າວ ເຮັດໃດ ຖ້າວ່າເຈັບເປັນອີ່ນູ່ນໄປຮ້ອງໃຜຫາໃຜ ໄປບັດໃຜຢູ່ນຳບັດນີ້ ນັ້ນໃດ ບໍ່ຈິດກໍຫຼາຍ ແມ່ກໍເລີຍໃດ. ຊັ້ນໄດ໋ຊັ້ນແມ່ເນາະ ຄືວ່າຫັ້ນແຫຼະ ເວົ້ານຳເຮົາບັດກໍໄດ້ແຕ່ຟັງ ຄືວ່າແລ້ວ ມັນຈົບແທ້ໆກໍແມ່ນ ຟັງ ຈົບ ກໍຄືວ່າ ຄິດສົງສານ ສົງສານນະ ວ່າຢາກໃຫ້ນ້ອງຕຸກນະມັນຢູ່ຜູ້ດຽວ ຜົວມັນໄປເຮັດການເຮັດງານຄ່ຳມືດກໍບໍ່ໄດ້ມາ ໃຫ້ມັນຢູ່ແບບໃດແຫຼະ. ແລະຄວາມເຈັບເປັນມັນບໍ່ໄດ້ບອກວ່າມື້ໃດເດ້ ບໍ່ຈິດ. ໂດຍ ໂດຍ. ມັນກໍເປັນຈັ່ງຊັ້ນແຫຼະ ມັນກໍເດັກນ້ອຍ ມັນກໍງ່ອນກໍງ່ອຍຢູ່ ມັນກໍ ຖ້າວ່າມັນເປັນແລ້ວ ໃຜຊິໄປຮ້ອງໄປກູໃຜ ຈັ່ງຮູ້ຈັກ ເອີ້ນໃສ່ໃຜແນວນັ້ນ ບໍ່ມີເດ້ ຄືບໍ່ຈິດເຫັນເດ້. ບໍ່ໄດ້ມີເຮືອນຄົນ ເນາະ. ແລ້ວມັນກໍເຫງົາຢູ່ໃນນີ້ ໄຫ້ຢູ່ພີ້ກັບປ້າ. ຊ່າງເປັນເນາະ ໂອ້ຍ ບາດນີ້ກໍໄດ້ ມີແຕ່ວ່າພຸ້ນໄດ້ສະ ລໍຟັງເບິ່ງທາງອ້າຍຕຽງເພິ່ນໄດ້ສະເດີແມ່ເດີ ໂຕນີ້ເດີເນາະ ລໍຟັງເບິ່ງອ້າຍຕຽງເພິ່ນ ກັບທາງໃຜກໍເບິດພາຍໃນ ອັນນ່າ ຜູ້ກ່ຽວຂ້ອງຫັ້ນແຫຼະເນາະ. ແມ່ນ. ທາງທີ່ເຮົາເອງກໍເບິ່ງກ່ອນ ບໍ່ຮູ້ວ່າຊິໄດ້ໄປຫຼືບໍ່ໄດ້ໄປເດີແມ່ເດີ ເຮົາກໍບໍ່ຈັກວ່າເປັນມື້ໃດເນາະ. ໂດຍ ແຕ່ວ່າແມ່ກໍສົ່ງຂ່າວສົ່ງຄາວມາ ກໍຂອບມຸກຂອບໃຈຫຼາຍໆແມ່. ໂດຍ ຂອບໃຈ ຂອບໃຈ. ແມ່ນໆໆ ໂອເຄແມ່ ໂອເຄ ສະ ດຽວຊິວ່າກັນອີກເທື່ອ. ໂດຍ ໂດຍ ໂດຍ. ໂດຍ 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 ໂອເຄ ໂອເຄ ພີ່ນ້ອງເອີຍ. ຄືຊິແນວນີ້ພີ່ນ້ອງເນາະ ທາງປະເດັນຫຼັກໆ ຄືນ້ອງໄຊເນາະ ນ້ອງຕຸກແດ່ ແລ້ວກໍຄອບຄົວເນາະ ຂອງທາງເຖົ້າແມ່ເພິ່ນກະແຈ້ງນີ້ແຫຼະ ໂທມາແຈ້ງ ໂທມາບອກເດີພີ່ນ້ອງເດີເນາະ ໂທມາບອກໃນເລື່ອງຂອງເຮືອນເລື່ອງຊານນີ້ແຫຼະ ວ່າຕົກລົງເນາະ ຊິຍົກໃຫ້ໃຜເນາະ ໂຕນີ້ຫັ້ນນະພີ່ນ້ອງ ຍົກໃຫ້ໃຜກັນແທ້ເນາະ ມອບກຳມະສິດໃຫ້ໃຜກັນແທ້ ຖ້າຫາກວ່າເນາະ ມອບໃຫ້ຜູ້ນັ້ນຜູ້ນີ້ກໍຕ້ອງໄດ້ມີໃບເນາະ ໃບເຊັນສັນຍາກັນຄັກແນ່ ແບບນີ້ຫັ້ນນະພີ່ນ້ອງເອີຍ ເຊັນສັນຍາກັນຄັກແນ່. ອັນນີ້ຄືຈຸດປະສົງຂອງທາງເຖົ້າແມ່ເພິ່ນເນາະ ຈຸດປະສົງຂອງທາງເຖົ້າແມ່ເພິ່ນຄືຊິແມ່ນແບບນີ້. ບັດທີນີ້ນະ ມັນຕ້ອງມີນ້ອງແຕເນາະ ຕ້ອງມີນ້ອງແຕນຳເນາະ ຕ້ອງມີນ້ອງແຕນຳ. ຄັນບໍ່ມີກໍບໍ່ແລ້ວວ່າຊັ້ນເນາະ ພີ່ນ້ອງເອີຍ ຕ້ອງເອົາຄົນນັ້ນແດ່ຄົນນີ້ແດ່ມາ. ສ່ວນໃນເລື່ອງນີ້ເນາະ ບ່າວຈິດເອງກໍຄືເວົ້າແດ່ແຫຼະພີ່ນ້ອງເອີຍ ບໍ່ໄດ້ຮູ້ອີ່ຫຍັງເດີພີ່ນ້ອງເດີເນາະ. ບໍ່ແມ່ນວ່າບ່າວຈິດປັດໄດ້ໃສ່ໜີເດ້ພີ່ນ້ອງເອີຍ ບໍ່ໄດ້ຮູ້ຫຍັງເລີຍເນາະ ໃນເລື່ອງວ່າ ນ້ອງເພິ່ນເນາະ ຍັບໃຫຍ່ໃສ່ສວຍລົງໄປຢູ່ບ່ອນກະຕ໊ອບນັ້ນເນາະ. ບໍ່ຈິດບໍ່ເນາະ ບໍ່ຈິດບໍ່ຮູ້ບໍ່ຈັກອີ່ຫຍັງເດີພີ່ນ້ອງເດີເນາະ. ເຫັນວ່າບໍ່ຈິດໄປຊຸມື້ຊຸມື້ນີ້ ກໍບໍ່ແມ່ນວ່າບໍ່ຈິດແນະນຳເດີເນາະ ຕ້ອງບອກໄວ້ກ່ອນພີ່ນ້ອງເນາະ. ເພາະວ່າເຮົາກໍຮູ້ຕັ້ງແຕ່ໃດມາແລ້ວວ່າທັງນ້ອງໆເພິ່ນນີ້ຢູ່ນຳກັນຕັ້ງແຕ່ເນາະ ຍັງບໍ່ທັນໄດ້ມີໃຜຮູ້ຫັ້ນນະພີ່ນ້ອງເອີຍ ວ່ານ້ອງຕຸກກັບນ້ອງໄຊ ເຂົາເຈົ້າໄດ້ເປັນຜົວເປັນເມຍກັນແລ້ວເນາະ. ໂຕນີ້ແຫຼະພີ່ນ້ອງເອີຍ ເຈົ້າຢູ່ກັນແຕ່ເຫິງແລ້ວເນາະ. ບໍ່ແມ່ນວ່າບໍ່ຈິດ ຫຼືວ່າທາງທີມງານເຂົ້າໄປແລ້ວຊິແນະນຳນ້ອງເພິ່ນຈັ່ງຊັ້ນຈັ່ງຊີ້ເນາະ ອັນນີ້ບໍ່ແມ່ນເນາະ. ແລ້ວກະມັນກະເປັນຄວາມສະໝັກໃຈຫັ້ນແຫຼະ ຄວາມສະໝັກໃຈຂອງທັງນ້ອງໆທັງສອງຄົນໂຕນີ້ ອ້າຍຕຽງລາວກໍບອກຢູ່ເນາະ ລາວກໍຮູ້ ລາວກໍເຂົ້າໃຈໂຕນີ້ເດີພີ່ນ້ອງເນາະ. ເວົ້າໄປເວົ້າມາເລື່ອງອັນເກົ່າອັນເດີມພີ່ນ້ອງໂຕນີ້ເນາະ ລາວກໍຮູ້ ລາວກໍເຂົ້າໃຈຫັ້ນແຫຼະ ແຕ່ວ່າມັນບໍ່ແມ່ນຕາມຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ເພາະວ່ານ້ອງຕຸກກໍມີສິດຢູ່ ອັນນັ້ນກໍໄດ້ຫັ້ນນະ ກໍຕ້ອງຢູ່ນຳກັນ ຢູ່ນຳກັນບໍ່ໄດ້ ຢູ່ນຳກັນບໍ່ໄດ້ ກໍເຮືອນຫຼັງນັ້ນກໍນ້ອງໆເພິ່ນກໍຄິດວ່າຄິດອອກ ກໍຕາມທີ່ທາງອ້າຍຕຽງລາວວ່າເລີຍໂຕນີ້ຫັ້ນນະພີ່ນ້ອງເອີຍ. ກະເບິ່ງໄປຟັງໄປເນາະພີ່ນ້ອງເນາະ ໂຕນີ້ເດີເນາະ ໂຕນີ້ຟັງໄປ. ທາງບໍ່ຈິດເອງກະເປັນຫຍັງເນາະ ຄືໄດ້ຄຸຍໄດ້ວ່າເນາະ ກັບທາງສາວແມ່ເພິ່ນເນາະ ເພາະວ່າບໍ່ຈິດແຕ່ໃດມາແລ້ວພີ່ນ້ອງເນາະ ບໍ່ຈິດບໍ່ໄດ້ມີອະຄະຕິເນາະ ບໍ່ໄດ້ມີອະຄະຕິກັບຜູ້ໃດເນາະ. ປຽບວ່າ ເອົາ ເປັນຄົນກາງຊະເນາະ ຄົນກາງທັງນັ້ນທັງນີ້ເນາະ ທາງບໍ່ຈິດເອງກໍໄດ້ ຊິບໍ່ເວົ້າຫຍັງຫຼາຍເດີພີ່ນ້ອງເດີ ຄລິບນີ້ກໍໄດ້ ເວົ້າໄປແລ້ວ ໂອ້ຍ ຊ່າງເປັນເນາະ. ໄປຊັ້ນພີ່ນ້ອງເອີຍ ໂຕນີ້ລໍຟັງເບິ່ງເນາະວ່າມັນຊິຈົບແບບໃດກັນແທ້ ຄິດວ່າຊິຈົບແຕ່ມື້ວານນີ້ເນາະ. ໂຕນີ້ບໍ່ຈິດບໍ່ຈັກເນາະ ເບິ່ງທາງອ້າຍຕຽງມື້ວານນີ້ ລາວກໍຂີ້ຄ້ານເຂົ້າມານີ້ແຫຼະ ຍັງບໍ່ແລ້ວບໍ່ທົ່ວບໍ່ເນາະ ໂຕນີ້ກໍໄດ້ ຟັງເບິ່ງໄປນຳກັນເດີພີ່ນ້ອງ. ແຕ່ວ່າບໍ່ຮູ້ວ່າຊິໄດ້ໄປຮ່ວມນຳຫຼືບໍ່ເດີເນາະ ໃນມື້ນັ້ນ. ແຕ່ວ່າທາງແມ່ເພິ່ນກໍສົ່ງຂ່າວສົ່ງຄາວໃຫ້ຮູ້ຫັ້ນແຫຼະ. ແຕ່ວ່າກໍທາງອ້າຍເພິ່ນກໍໄດ້ເວົ້າໄດ້ວ່າ ໄປຕາມທີ່ທາງ ອັນນ່າ ອ້າຍຕຽງເພິ່ນບອກເນາະ ວ່າຕ້ອງຜູ້ນັ້ນຢູ່ຜູ້ນີ້ຢູ່ຫັ້ນແຫຼະ ແຕ່ວ່າຫຼັກໆເລີຍເພິ່ນຢາກຮູ້ວ່າດິນດອນຕອນຫຍ້າ ເຮືອນຊານດອນແປ້ນ ຍົກໃຫ້ໃຜກັນແທ້ເນາະ ຍົກໃຫ້ຜູ້ນີ້ຜູ້ນີ້ໜີ ຍົກໃຫ້ຜູ້ນີ້ຜູ້ນີ້ໄປ ຫຼືວ່າບໍ່ຍົກໃຫ້ໃຜຈັກດີ້ ອັນນີ້ກໍບໍ່ຈິດບໍ່ຈັກນຳເດີພີ່ນ້ອງເດີເນາະ. ໄປຊັ້ນພີ່ນ້ອງເນາະ ຄລິບນີ້ກໍຜິດພາດປະການໃດ ບໍ່ຈິດເອງກໍກາບຂໍໂທດຂໍອະໄພ FC ຫຼາຍໆເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນ ລໍເບິ່ງລໍຊົມໄປນຳກັນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ ໂດຍ.